ຖ້າຈະເວົ້າເຖິງຮ້ານອາຫານທີ່ພວມໄດ້ຮັບຄວາມສົນໃຈຈາກສັງຄົມ ທັງພາຍໃນ ແລະ ຕ່າງປະເທດ ໃນຂອບເຂດເມືອງໄຊເສດຖາ ນະຄອນຫຼວງວຽງຈັນ, ກໍຕ້ອງແມ່ນສວນອາຫານວັງລາວດາວຄຳ, ດ້ວຍສະຖານທີ່ຕັ້ງທີ່ກວ້າງຂວາງ ພ້ອມກັບການບໍລິການທີ່ຫຼາກຫຼາຍ, ບໍ່ວ່າຈະເປັນການບໍລິການດ້ວຍຕູບທີ່ມີຫ້ອງແອ ແລະ ຕູບທຳມະດາປະມານ 70 ກວ່າຕູບ, ບວກກັບການບໍລິການອາຫານທີ່ແຊບຊ້ອຍ ຈາກແມ່ຄົວສີມືດີປະຈຳຮ້ານໃນແຕ່ລະປະເພດອາຫານ. ຍັງບໍ່ພໍເທົ່ານີ້, ທາງສວນຍັງມີກິດຈະກຳການສະແດງຟ້ອນສິລະປະ ເພື່ອສ້າງຄວາມເບີກບານມ່ວນຊື່ນ, ຕື່ນຕາຕື່ນໃຈໃຫ້ແຂກທັງພາຍໃນ ແລະ ຕ່າງປະເທດທີ່ເຂົ້າມາໃຊ້ບໍລິການອີກດ້ວຍ. ທ່ານ ອຸດົມສັກ ຮຸ່ງເຮືອງ ໃຫ້ຮູ້ວ່າ ສວນອາຫານວັງລາວດາວຄຳ ບໍລິການລູກຄ້າແມ່ນເນັ້ນໃສ່ຄວາມສະດວກສະບາຍ ແລະ ອີງໃສ່ສະພາບອາກາດທີ່ຮ້ອນອົບເອົ້າຂອງບ້ານເຮົາ. ສະນັ້ນ, ທາງຮ້ານກໍໄດ້ເນັ້ນບໍລິການດ້ວຍຕູບທີ່ມີຫ້ອງແອປະມານ 40 ກວ່າຕູບ ແລະ ຕູບທຳມະດາປະມານ 30 ກວ່າຕູບ ໃຫ້ລູກຄ້າສາມາດເລືອກນັ່ງໄດ້ຕາມໃຈ. ພ້ອມນັ້ນກໍຍັງມີຫ້ອງຈັດງານລ້ຽງ, ງານສັງສັນຕ່າງໆ, ຈະມີຢູ່ສອງຫ້ອງ, ສາມາດຮັບຮອງລູກຄ້າໄດ້ປະມານ 180 ຄົນລົງມາ. ນອກນີ້ຍັງມີຫ້ອງຄາຣາໂອເກະໄວ້ຄອຍບໍລິການລູກຄ້າຕື່ມອີກ ແລະ ໃນປັດຈຸບັນກໍມີຫ້ອງອາຫານໃຫຍ່ທີ່ຮອງຮັບລູກຄ້າໄດ້ປະມານ 500 ຫາ 600 ກວ່າຄົນ. ສຳລັບຄ່າບໍລິການຕູບຫ້ອງແອ ລາຄາເລີ່ມຕົ້ນ 290,000 ກີບ ຫາ 350,000 ກີບ, ສາມາດນັ່ງແບບບໍ່ກຳນົດເວລາ. ສ່ວນຕູບທຳມະດາແມ່ນບໍ່ໄດ້ເສຍຄ່າບໍລິການຕູບ. ສຳລັບອາຫານທາງຮ້ານຂອງພວກເຮົາກໍຈະມີຫຼາກຫຼາຍລາຍການ, ຫຼາຍປະເພດອາຫານ, ແຕ່ສິ່ງສຳຄັນທາງສວນອາຫານແມ່ນເນັ້ນອາຫານລາວ, ເປັນຕົ້ນແມ່ນແກງໜໍ່ໄມ້, ລາບໝາກຈອງ, ປີ້ງປາ, ປີ້ງໄກ່ທາປາແດກ, ກ້ອຍປາ ແລະ ປະເພດຜັດ, ຍຳ, ຕຳ ແລະ ຍັງມີລາຍການອາຫານອື່ນໆອີກ. ທ່ານ ອຸດົມສັກ ຮຸ່ງເຮືອງ ໄດ້ໃຫ້ຮູ້ຕື່ມວ່າ ສວນອາຫານວັງລາວດາວຄຳ ເປີດໃຫ້ບໍລິການທຸກໆມື້ ແຕ່ວັນຈັນຈົນເຖິງວັນອາທິດ ເວລາ 10 ໂມງເຊົ້າເປັນຕົ້ນໄປ ແລະ ສຳລັບທ່ານໃດຕ້ອງການຈອງຕູບ, ຫ້ອງອາຫານ ກໍສາມາດຕິດຕໍ່ພົວພັນໄດ້ທີ່ເບີໂທ 020 9751 7771, 020 9583 4356.